ມາຊົມສວນທຸກຄົນ ສວນຜັກຫອມ. ອັນນີ້ນະ ຜັກກາດກຳໜ້ອຍໜຶ່ງ ກຳລັງຊອກແນວມັນມາປູກອີກເນາະ. ອັນນີ້ກົກໝາກຂຽບເດີນີ້ ຊອມແຕ່ຈີອັນນັ້ນນີ້ ເຫຼືອງໆແລ້ວ. ນີ້ປູກຜັກຫອມບົວ ໄດ້ສອງມື້ລະທຸກຄົນ. ນີ້ແກ່ນຜັກປ້ອມນີ້ຍັງບໍ່ແຕກເທື່ອ. ອັນນີ້ດົນເນາະ ມັນແຕກເນາະ ອາທິດ ອາທິດໜຶ່ງພຸ້ນແຫຼະ ເອົາຂີ້ມາໃສ່ ເປັນອາທິດໜຶ່ງ. ອັນນັ້ນເປັນຜັກຫອມຊີ ອັນນັ້ນຜັກຫອມເຫືອດນີ້ ຄັກໄດ້ກັບລາບກັບຫຍັງອັນນັ້ນນີ້. ຍອດກະທິນໄວ້ກັບໝາກຫຸ່ງ. ອາໂວກາໂດນີ້ ໂອ້ ບໍ່ໃຫຍ່ຈັກເທື່ອນີ້ ປີປາຍແລ້ວນີ້ ຄືແຫ້ວເນາະ. ມື້ນີ້ມາຣີວິວອັນນະ ກົກໄມ້ໃບຕອກແຖວອ້ອມແອ້ມເຮືອນໃຫ້ເບິ່ງ. ເປັນກົກໝາກຂຽບຝຣັ່ງ ກົກໝາກກ້ຽງ ໝາກຫຼົ່ນຊຸດໜຶ່ງລະ. ເບ້ຍໝາກເຜັດເຮົາກ້າມື້ນັ້ນນະ ອອກຫຼາຍແລ້ວ ວ່າຊິໄປປູກໃສ່ນອກພຸ້ນ. ໄປເບິ່ງບ່ອນສວນເຮົາຊິປູກເບ້ຍໝາກເຜັດ. ໄປເບິ່ງບ່ອນສວນເຮົາຊິປູກໝາກເຜັດ. ແມ່ນວ່າຊິປູກໃສ່ຫັ້ນນີ້ ເຂົາເຈົ້າອັນນ່າ ຖາງດິນເປົ່າປະໄວ້ຊື່ໆເນາະ ແລ້ວຊິມາປູກຢູ່ນີ້ຕື່ມ. ຊິຖາງອັນນ່າ ເສຍຫຍ້າ ແລ້ວກະປູກຫວ່ານແກ່ນຜັກຫອມໃສ່ແຖວນີ້. ໂອ້ ຍອດມ່ວງອ່ອນ ໄປເບິ່ງຍອດມ່ວງອ່ອນ ປົ່ງຕື່ມລະ ເຈົ້າຂອງບໍ່ຢູ່ ລັກເອົາເດີ. ໝາກມ່ອນ ເບິ່ງຊີມເບິ່ງ ກິນໄດ້ເລີຍທຸກຄົນ ທຳມະຊາດ ປອດສານພິດແຖວນີ້ນະ ມີແຕ່ຂີ້ຝຸ່ນລະ. ໜ້ອຍຫຼາຍເດ້ໝາກມ່ອນ. ໂອ້ຍ ສົ້ມ ນີ້ ນີ້ ເບິ່ງເດີ ເບິ່ງສີໜ້າກິນນະ ເອົາເດ້. ສົ້ມ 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 ພີ້. ໂອ້ ຍອດໃບມ່ວງນີ້ ໂອ້ ຄັກ ຄັກ ກຳລັງປົ່ງ ງາມ. ເກັບເອົາກ່ອນ ເກັບກ່ອນ ເຮັດໄປສຸບຕື່ມ. ທຸກຄົນ ຍອດໃບມ່ວງນີ້ກຳລັງປົ່ງ ກຳລັງງາມນີ້ ຊິເກັບໄປສຸບຕື່ມກ່ອນ. ມື້ນັ້ນກໍເກັບຢູ່ນີ້ນີ້ແຫຼະ ສຸບແຊບໆອີກຕອນແລງນີ້ກ່ອນ. ໂອ້ຍ ເຈົ້າຂອງເຂົາບໍ່ຢູ່ ຮີບເອົາ ຮີບເອົາ. ຕົວະໄດ້ເນາະ ຂອງແມ່ເຖົ້າ ຂອງແມ່ເຖົ້າຂ້າງເຮືອນນີ້ເນາະ. ໂອ້ຍ ພໍດີກິນອັນນີ້ນະ. ເກັບເອົາໄປສຸບ ແຕ່ໃບອ່ອນໆພັດຟາດຂົມ ໃບເຄືອບແບບນີ້ແຫຼະຄັກນະ. ແບບຕົວເທິງນີ້ແຫຼະ. ອັນນີ້ແຫຼະຄັກນະ. ຊຸບໃບມ່ວງນີ້ແຊບ. ໃບອ່ອນໆງາມໆທຸກຄົນ ໃບມ່ວງອ່ອນ ຊຸບແຊບໆ ກໍໄດ້ຫຼາຍພໍສົມຄວນເນາະທຸກຄົນ. ກໍຊິພໍໃສ່ສ່ຳນີ້ ເອົາປະໄວ້ໃຫ້ເຈົ້າຂອງເພິ່ນກິນແດ່ເນາະ. ກໍຊິມາຊຸບກິນແລງມື້ນີ້ເດີທຸກຄົນເນາະ. ນີ້ໃບອ່ອນໆງາມໆເລີຍ ສ່ຳນີ້ແຫຼະພໍດີແຊບເນາະ. ຄັນອ່ອນກວ່ານີ້ກໍຈະຝາດຈະຂົມ ຄັນແກ່ກວ່ານີ້ກໍບໍ່ເປັນກິນແລ້ວເນາະ ຊິຫຍ້ຳບໍ່ຂາດລະ. ສ່ຳນີ້ພໍດີແຊບເລີຍ ໄປຕົ້ມລວກຊຸບນີ້ ກອບມັນດີ. ເອົາ ສົ້ມໆໜ້ອຍໜຶ່ງເນາະ ຖືວ່າແຊບເນາະທຸກຄົນເນາະ. ໃຜເຄີຍກິນຄອມເມັນມາໄດ້ເດີ ເຮັດແນວໃດ ໃສ່ສູດແນວໃດເນາະ ຄອມເມັນມາບອກກັນເດີ.